ສະບາຍດີນ້ອງນັກຮຽນໝົດທຸກຄົນ. ມື້ນີ້ແມ່ຄູສະຫວັດຈະມາສອນວິຊາພະລະສຶກສາ ມາຕໍ່ຈາກຊົ່ວໂມງທີ່ແລ້ວເນາະ. ຊົ່ວໂມງທີ່ແລ້ວເຮົາໄດ້ຮຽນບົດທີ 11 ກໍຄືກິດຈະກຳເນາະ. ມາມື້ນີ້ເຮົາຈະມາຕໍ່ບົດທີ 12 ກໍຄືຫົວຂໍ້ເວົ້າວ່າ ພາກກາຍະບໍລິຫານ ພາກສ່ວນລຸ່ມເນາະ. ເຊິ່ງພາກສ່ວນລຸ່ມຈະມີຫຍັງແດ່? ກໍຈະມີຕົ້ນຂາ, ຫົວເຂົ່າ ແລະ ຂໍ້ຕີນເນາະ. ມາມື້ນີ້ເຮົາຈະມາຮຽນນຳກັນເນາະ. ແລະກໍພາກກາຍະບໍລິຫານພາກສ່ວນລຸ່ມຈະປະກອບມີທັງໝົດສີ່ທ່ານຳກັນເນາະ. ເຊິ່ງຈະມີທ່າທີໜຶ່ງຮອດທ່າທີສີ່. ທ່າທີໜຶ່ງຈະມີຊື່ວ່າ ຢ່ຳເທົ້າຢູ່ກັບທີ່, ແລ້ວກໍທ່າທີສອງຈະມີຊື່ວ່າເຕັ້ນຢູ່ກັບທີ່, ແລ້ວກໍທ່າທີສາມຈະມີຊື່ວ່າໂຍະເຂົ່າ, ແລ້ວກໍທ່າທີສີ່ຈະມີຊື່ວ່າກ້າວຂາ ແລະກໍຕົບມືເນາະ. ເຊິ່ງຈະເປັນແນວໃດນັ້ນ ນາຍຄູຈະມາສາທິດ ຫຼືວ່າມາເຮັດໃຫ້ທຸກຄົນເບິ່ງນຳກັນເນາະ. ໂອເຄ ນາຍຄູຈະເລີ່ມເຮັດຕັ້ງແຕ່ທ່າທີໜຶ່ງໄປເລີຍເນາະ. ໂອເຄ ທ່າທີໜຶ່ງ ຢ່ຳເທົ້າຢູ່ກັບທີ່ ຈະເປັນແນວໃດນັ້ນ ເຮົາມາເບິ່ງນຳກັນ. ກົງ ໂອເຄ ເລີ່ມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໂອເຄ ອັນນີ້ຈະເປັນທ່າທີໜຶ່ງເນາະ. ເຮົາມາສືບຕໍ່ທ່າທີສອງນຳກັນເລີຍ. ທ່າທີສອງຈະເປັນເຕັ້ນຢູ່ກັບທີ່. ເຮົາຈະເລີ່ມເລີຍເນາະ. ກົງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໂອເຄ ທ່າທີສາມ ທ່າທີສາມຈະແມ່ນໂຍະເຂົ່າເນາະ. ເຮົາຈະເລີ່ມນຳກັນເລີຍ ໂຍະເຂົ່າ. ໂອເຄ ກົງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໂອເຄ ຕໍ່ໄປເຮົາຈະມາສືບຕໍ່ທ່າທີສີ່ ທ່າສຸດທ້າຍເນາະ. ໂອເຄ ມີຊື່ວ່າກ້າວຂາ ແລະ ຕົບມື. ກົງ ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໂອເຄ ອັນນີ້ຈະແມ່ນທ່າທັງສີ່ເນາະ. ໃຫ້ທຸກຄົນຈື່ໄວ້ວ່າການທີ່ເຮົາເຮັດທ່າກາຍະບໍລິຫານນີ້ ທຸກໆຄັ້ງເຮົາຈະເອົາເບື້ອງຊ້າຍຂຶ້ນກ່ອນ ຫຼືວ່າເຮັດເບື້ອງຊ້າຍກ່ອນເນາະ. ຄືທີ່ນາຍຄູໄດ້ສອນທີ່ຜ່ານມາຫຼາຍໆບົດແມ່ນບໍ່? ອັນນີ້ຈະເປັນການສາທິດທັງສີ່ທ່າທີ່ນາຍຄູໄດ້ສອນໄປ ໃຫ້ທຸກຄົນຕັ້ງໃຈຕິດຕາມເບິ່ງວິດີໂອ ແລ້ວກໍຫຼັງຈາກເບິ່ງວິດີໂອໄດ້ສອງສາມຄັ້ງແລ້ວ ໃຫ້ທຸກຄົນຝຶກເຮັດນຳກັນເນາະ. ຝຶກເຮັດແລ້ວໆ ແລ້ວກໍອັດວິດີໂອສົ່ງເປັນວຽກບ້ານໃຫ້ນາຍຄູທັງສອງເລີຍເນາະ. ໂອເຄ ການສອນຂອງນາຍຄູມື້ນີ້ກໍຈະໝົດພຽງເທົ່ານີ້ເນາະ. ຂໍຂອບໃຈ. ບາຍບາຍ.